ກົກຫາງບັກໃຫຍ່ເລີຍ. ກາບທັກທາຍສະບາຍດີ ແລະກະສະຫວັດດີ FC ທຸກໆທ່ານນະ ທີ່ເຂົ້າມາຕິດຕາມ ແລະກະຮັບຊົມ. ໂອ້ຍ ຍິນດີຕ້ອນຮັບເຂົ້າສູ່ຊ່ອງບ່າວພົມມາບ້ານນາ. ມື້ນີ້ກະອອກມາໄຮ່ມານາພີ່ນ້ອງເອີຍ ມາຫາຂົບມາກິນນະ. ນີ້ກະຫາກລຸກຕະໄຄພີ່ນ້ອງເອີຍ ບໍ່ໄດ້ໄປເຊີເລີສອງສາມມື້ເລີຍ ເພາະວ່າເຈັບຄໍພີ່ນ້ອງເອີຍ. ມື້ຄືນວານນີ້ກະໄຂ້ ວານນີ້ກະໄປເຊີກະບໍ່ໄດ້ ຂໍໂທດຂໍອະໄພນຳພີ່ນ້ອງເອີຍ. ໄຂ້ໆແດ່ລະອອກມາພີ່ນ້ອງເອີຍ ເອົາມາຫາກິນຢູ່ຕະໜ້ານະ. ໄຂ້ບໍ່ສະບາຍ ຜູ້ເຈົ້າກະບໍ່ສະບາຍກະໂຕກະໂຕແລ້ວພີ່ນ້ອງເອີຍ. ຫາກວ່າລະບໍ່ສະບາຍກະຕ້ອງໄດ້ໄປຫາກິນ ໄຂ້ແດ່ກະຢູ່ເຮືອນກະມີເຫຼືອກິນພີ່ນ້ອງເອີຍ. ເອົາມາໄຮ່ມານາ ໄປຫາຍິງຫາປາຫາໜໍ່ໄມ້ແຫຼະມື້ນີ້ນະ. ຄົນອື່ນກະໄປຫາລັດໄກ່ກ່ອນ ເຮົາໄປຫາຍິງໄກ່ແຖວນີ້ກັບນົກນະພີ່ນ້ອງເອີຍ. ໄປໆ ຕິດຕາມຮັບຊົມນຳດຽວແຫຼະ.ໂອ້ ໝາກໄຟ. ເຈົ້າໄດ້ນ້ອຍເພິ່ນມາແລ້ວກໍໃຫ້ຜູ້ອູ້ໂລດ. ສະບາຍດີດູ. ນອບໂລດລະ ສະບາຍດີ ສະບາຍດີກ່ອນ. ສະບາຍດີເທີດ. ຮະ ສະບາຍດີດູ. ສະບາຍດີ ນີ້ ນີ້ ຊື້ຂະໜົມໃຫ້ມັນເດີ. ສະບາຍດີດູລະ. ຊັ້ນພໍບີພາໄປຂີ່ບຶນໆໄດ້ຊະ. ໄປໆໆ ເຮີ້ຍ ເຮົາໄປຊະ. ໂອ້ ຫູໜູຫຼາຍເນາະ ແຖວໄຮ່ເກົ່າຂ້ອຍນີ້. ເຮົາມາເບິ່ງ ໄມ້ຈຳໄພຂ້ອຍປູກໄວ້ກ່ອນ. ໂອ້ ຫາກຳລັງເລີ່ມປົ່ງເລີຍພີ່ນ້ອງເອີຍ ຂ້ອຍປູກກໍເປັນຕັບໄດ້ ຫາກໍໄດ້ໜຶ່ງ ສອງລຳ. ຍິງເມື່ອກີ້ນີ້ພາດພີ່ນ້ອງເອີຍ ຍິງນົກກົດນະ ໄປຖືກຊ້ຳ ມັນລັກອັນນີ້ນະ. ມາເຫັນໝາກຜົມເພມສຸກພີ່ນ້ອງ. ດົກກະປູດຢູ່ເລີຍ. ເອົາມາໃຫ້ສາວໄທນອນກ່ອນ ຍັງບໍ່ທັນໄດ້ອີ່ມພີ່ນ້ອງ. ຊົມອັນນີ້ ລູກສາວຄືຊິໄປກິນດອກສ່ຳນີ້ເດີ ມັນຊິເປັນຕາເອົາເມືອເຮີດອກ. ເປັນດົກແຕ່ວ່າຊົມ ນົກກົດກະລັກແທ້ພີ່ນ້ອງເອີຍ. ເຫັນສອງໂຕສາມໂຕແລ້ວບໍ່ໄດ້ຍິງຈັກໂຕ ຍິງໂຕໜຶ່ງບໍ່ໄດ້ຊ້ຳ. ໄປ ເລາະໄປຫາພຸ້ນລະ. ພາດອີກແລ້ວພີ່ນ້ອງ ຍິງບໍ່ຖືກອີກລະ ເປັນບໍ່ເດ້. ໄມ່ຈັດ ໂອ້ຍ ຊິມືຕົກແລ້ວບໍ່ເດ້. ສອງບາດແລ້ວ ພາດອີກຄືເກົ່າ. ເມື່ອຍເດ້ພີ່ນ້ອງເອີຍ ບໍ່ມີກຳລັງໃຈພ້ອມເນາະ. ແจ๋ວ ໄປເລີເຮັດບາດນີ້ເພິ່ນ ຈັກໄປເລີໄດ້ພຸ້ນ. ດຽວຈັກໜ່ອຍຊິເຮົາໄປເບິ່ງ ໄປເລີເຮັດ. ທ້ອງຜ່ອນພີ່ນ້ອງເອີຍ. ທ້ອງຜ່ອນແດງ. ນີ້ ນ້ອງພອນ ນ້ອງພອນສັດແດງນະ. ໂອ້ ໃຫຍ່ໄດ໋ ກວ່າກະເຫາະພຸ້ນແຫຼະ. ເຖິງວ່າພີ່ເລີໄດ໋. ນີ້ພີ່ນ້ອງ ໂທ້ ກົກຫາງບັກໃຫຍ່ເລີຍ ແຈ່ມ. ໂຕນີ້ ພອດໄດ້ນີ້ພີ່ນ້ອງເອີຍ ນັກລ່າງູເຫົ່າ ເກັ່ງໄດ໋ນີ້ເພິ່ນນີ້ ງູເຫົ່າຄົບນີ້ ໂອ້ ບໍ່ເປັນຫຍັງ ພຸ້ນ ທຳອິດນຶກວ່າກະຈອນ ເຫັນຂີ້ສົບແຫຼມ ເຮົາໄປຊະໂຕ ໂຕບັກເລີ່ມເລີຍ. ນີ້ຄືຜອງພອນແດງພີ່ນ້ອງເອີຍ ສັດນີ້ລະມັນຈະບີເຍີໄປເລີຍ ບີຊ້ຳສັດເມົາໆແດ່ນະ. ໂຕນີ້ມັນແດງລະ ມັນບີເຍີໄປເລີຍ ແຕ່ກະໝານແຫຼະພີ່ນ້ອງເອີຍ ກະໄດ້ແນວກິນສາວຜູ້ໄທນ້ອຍ ສາວຜູ້ໄທນ້ອຍເພິ່ນກະຄືຊິດີໃຈແຫຼະ ໄດ້ກິນອາຫານແຫຼະ. ພາເພິ່ນອອກມານາມື້ນີ້ ມາກັບແມ່ເພິ່ນແດ່ ພວກເຈົ້າກະຫາກະລູກແຕ່ໄຂ່ກະເອົາໄປລະ ໄປແລ້ວ ມື້ນີ້ມີແລ້ວກິນເດ້. ໄປ ເລາະອອກໄປພຸ້ນແຫຼະພີ່ນ້ອງເອີຍ ຫາຍິງເລາະມື້ບາດນີ້ ນີ້ກະ 10 ໂມງແລ້ວ ມື້ຊອບເຮັດກິນ ກິນເຂົ້າອີກ. ຫາຊາກິນມື້ເຊົ້ານີ້ພີ່ນ້ອງ ໄກ່ນີ້. ມັນຕື່ນຄ່ອຍ ຕ້ອງຄ່ອຍຍິງຟອນໆນັ້ນນະ ທັງໄກ່ທັງຟອນເຂົ້າມາພ້ອມດຽວເນາະ. ແຕ່ຂ້ອຍບໍ່ໄດ້ເຫັນໄກ່ ທຳອິດຟອນໆນັ້ນກໍຂ້ອຍກໍບໍ່ຈັກວ່າອີ່ຫຍັງເດ້ ບັດທຳອິດເຂົາວ່າກະຈອນບໍ ນີ້ກະແຕ ບັດສຸດທ້າຍເສຍແມ່ນຟອນ. ເລາະມາແຖວນີ້ພີ່ນ້ອງ ປັບເຫັນໄກ່ນະ ມັນບິນມາທາງນີ້ລະໄກ່. ມາລອງເບິ່ງນົກກົດທາງນີ້ກ່ອນ. ພິລຶກນົກກົດລັກ ລັກພິລຶກ ລັກພິຫຼົງ. ໄປ ລອງມາແທງກ່ອນພີ່ນ້ອງ ເຈີເຂົ້າລະ ມາຫາເຮັດກິນກ່ອນ. ຕອນນີ້ກໍເລາະເຂົ້າມາດິນຂ້ອຍແລ້ວພີ່ນ້ອງເອີຍ. ເຮົາມາຮອດແທງແລ້ວພີ່ນ້ອງເອີຍ ນອນແລ້ວບໍ່? ສາວໄທນ້ອຍເພິ່ນນອນແລ້ວບໍ່? ນີ້ ດາວັນ ຍັງໄມ່ນອນຢູ່? ຍັງໄມ່ນອນຢູ່? ເຮົາເອົາມາແຕ່ບ້ານເຮົາ ແບບສົມມຸດວ່າຢາກເອົາໄປ ຊັນມາແຕ່ ຈຸບດຸຍ ເອົາໃບເຊັນມາ ນະ ຈົກດຸຍລະ ພໍໄດ້ເພິ່ນນະ. ເຫັນແລ້ວນະ ເຫັນແລ້ວນະ. ໂອ້ໂຫ ບັກໃຫຍ່ໜຶ່ງວ່າຊິ ໜູ ຈັນພອນລູກ. ຕອນນີ້ກະໄດ້ມາຮອດຖຽງແລ້ວພີ່ນ້ອງເອີຍ ນັ່ງພັກຜ່ອນສັກໜ້ອຍນະ ຍັງເຮັດຄອບເຮັດກິນນະ. ໂຕຢູ່ໄປເຮັດງານບໍ່? ຍິງ 3 ບາດ ໄດ້ແຕ່ຝຸງຟ້ອນໂຕໜຶ່ງ ກະດີໃຈຫຼາຍເຕີບ. ນັດທີໜຶ່ງແມ່ນນົກໂກດ, ນັດທີສອງແມ່ນກະເລັນ, ນັດທີສາມແມ່ນຈັນພອນ ຢູ່ມັງເລີຍ. ຈັນພອນນີ້ກໍຂ້ອຍນຶກວ່າອັນກະໄໜນະ ບໍ່ໄດ້ຄິດວ່າເລີຍໄດ໋ ຄິດວ່າກະໄໜ ມັນແດງຄືກະໄໜ. ອັນເດ ເອົາຄຸ ໂພນ ຜູ້ສາວກະ ໂອ້ ແຕະລະ ໂອ້ໂທ້ ທີມແຮງໂພດ ໂທຈົນແຕະ ເຮັດພິເລີກະໂພດເຈົ້ານີ້. ລູກສາວຄຳ ເພິ່ງມັນເອົາພິເລີ ເອົາຖ້ວຍໜ້ອຍ. ນີ້ກໍມາຈີ່ຜັງພອນພີ່ນ້ອງ ຈີ່ໂຄກິນເດ້. ລືມເອົາຜັກບົວມາ. ເປັນເພີ ເຈັບ ມາເປົ່າເຮີ. ໄຟໄໝ້ໂພດ. ຕອນນີ້ກໍຈີ່ແລ້ວແຫຼະພີ່ນ້ອງເອີຍ ໄປຫາເອົານ້ຳກ່ອນ ໄປຕັກນ້ຳກ່ອນ ມາລ້າງນະ. ນີ້ກໍເອົາມາ ຫຼັງຈາກຈີ່ແລ້ວ ແລ້ວກໍມາໂຄພີ່ນ້ອງເອີຍ ຟັກໂຄ. ລູກສາວກໍຈະຫຼັບລະ. ມາພັກບາດນີ້ພີ່ນ້ອງ ພັກໂຄ ຂາມັນປີ້ງໃຫ້ລູກສາວ ຂາຫຼັງມັນ. ສຸກແລ້ວພີ່ນ້ອງເອີຍ ປຸງກິນກ່ອນ. ໂຄມີນ້ຳສັກໜ້ອຍ. ຕັກພີ່ນ້ອງ ຖ້ວຍກະເຮໝົດພີ່ນ້ອງເອີຍ ມາໜ້າບ້ານນີ້ເຊີ ຈັກໄປທາງເລີນະ ທາງໝໍ້ກະບໍ່ເຫັນ ຖ້ວຍກະບໍ່ເຫັນ ຖ້ວຍສີ່ຫ້າໃບໄວ້ຢູ່ນະ ດີແຕ່ເຫຼືອແຕ່ຄົກກັບສະ ຕັກໃສ່ຄົກນີ້ແຫຼະ ມີວ່າດຽວຕີເນາະພີ່ນ້ອງ ມັນນີ້ມີລະ ໂອ້ຍ ຈະກິນຄາໝໍ້ ເພາະມັນໂຫດໂພດ. ຄາຄົກໃຫ້ແດ່ ມີຜັກຫົວຢອນແດ່. ຫາ ຂຶ້ນໄປກິນກັບຂ້າວລຸ ຫຶໂລດ. ມາ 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 ພີ່ນ້ອງເອີຍ ກິນເຂົ້າຕອນທ່ຽງນຳບ່າວພູມາ ໂຄບັງເພາະ. ເນາະ ໄປເກັບເອົາມາໃໝ່ໆ. ບ່ວງສົດກໍບໍ່ມີ. ນັ່ງພີ້ ນີ້. ສູດຈັກບາດເບິ່ງ. ຖືກຕີນອີກໜ້ອຍ. ໂອ້ ອັນນີ້ມັນມາຄັນຫຼາຍເນາະ. ກິນເຂົ້າກິນນ້ຳໄປເລີຍກະແລ້ວລຽບຮ້ອຍແລ້ວພີ່ນ້ອງເອີຍ. ໄປພັກຜ່ອນຈັກໜ່ອຍ ຊິໄດ້ໄປຫາກິນຕໍ່ເດ້. ໂອເຄ ແລະຄລິບນີ້ຂ້ອຍກໍຊິໄດ້ຈົບຄລິບໄວ້ສ່ຳນີ້ແຫຼະ. ຂອບໃຈພໍ່ແມ່ພີ່ນ້ອງທີ່ເຂົ້າມາຕິດຕາມ ແລະກໍຮັບຊົມ. ດຽວພົບພໍ້ກັນໃໝ່ໃນຄລິບໜ້າ.